ທ່ານຜູ້ຊົມທີ່ເຄົາລົບ, ໃນການດຳເນີນກອງປະຊຸມສະໄໝສາມັນເທື່ອທີ 9 ຂອງສະພາແຫ່ງຊາດຊຸດທີ 9 ໃນວາລະພາກບ່າຍ, ເຊິ່ງເປັນວາລະຂອງການປະກອບຄຳຄິດຄຳເຫັນຕໍ່ການປັບປຸງຮ່າງກົດໝາຍວ່າດ້ວຍປ້າຍ ນຳສະເໜີໂດຍກະຊວງວັດທະນະທຳ ແລະ ທ່ອງທ່ຽວ, ໂດຍການເປັນປະທານຂອງທ່ານ ສຸວອນ ເລືອງບຸນມີ ຮອງປະທານສະພາແຫ່ງຊາດ. ທ່ານນາງ ສວນສະຫວັນ ວິຍະເກດ ລັດຖະມົນຕີກະຊວງວັດທະນະທຳ ແລະ ການທ່ອງທ່ຽວ ໄດ້ຍົກໃຫ້ເຫັນເຫດຜົນ ແລະ ຄວາມຈຳເປັນໃນການປັບປຸງກົດໝາຍວ່າດ້ວຍປ້າຍ ສະບັບເລກທີ 50/ສພຊ ລົງວັນທີ 21 ສິງຫາ 2018 ໄດ້ເປັນເຄື່ອງມືທີ່ສຳຄັນໃນການຄຸ້ມຄອງ, ຕິດຕາມ, ກວດກາວຽກງານປ້າຍໃຫ້ເປັນລະບຽບຮຽບຮ້ອຍ, ມີຄວາມຖືກຕ້ອງ, ມີລັກສະນະຊາດ, ກ້າວໜ້າ, ມະຫາຊົນ ແລະ ມີຄວາມເປັນເອກະພາບໃນການຈັດຕັ້ງປະຕິບັດໃນຂອບເຂດທົ່ວປະເທດ, ໃຫ້ສັງຄົມມີຄວາມຮັບຮູ້ເຂົ້າໃຈການຄຸ້ມຄອງປ້າຍດ້ວຍກົດໝາຍນັບມື້ນັບຫຼາຍຂຶ້ນ, ໂດຍສະເພາະຜູ້ດຳເນີນທຸລະກິດກ່ຽວກັບປ້າຍ, ຜູ້ນຳໃຊ້ປ້າຍ ແລະ ອົງການຄຸ້ມຄອງວຽກງານປ້າຍ, ຂະແໜງຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວ ມີນິຕິກຳເປັນບ່ອນອີງໃນການເຄື່ອນໄຫວວຽກງານປ້າຍຢ່າງເປັນລະບົບ, ສາມາດແກ້ໄຂບັນຫາປ້າຍໂຄສະນາທີ່ບໍ່ຖືກຕ້ອງດີຂຶ້ນເທື່ອລະກ້າວ, ຮັກສາໄດ້ຄວາມໝັ້ນຄົງຂອງຊາດ. ມາເຖິງປັດຈຸບັນ, ການພັດທະນາເສດຖະກິດສັງຄົມໄດ້ມີການຂະຫຍາຍຕົວຢ່າງໄວວາ, ການໂຄສະນາດ້ວຍປ້າຍໄດ້ມີການຂະຫຍາຍຕົວນັບມື້ນັບຫຼາຍຂຶ້ນດ້ວຍຫຼາຍຮູບແບບ, ສີສັນ, ມີບັນດາບໍລິສັດອອກແບບຕິດຕັ້ງປ້າຍເກີດຂຶ້ນຫຼວງຫຼາຍ, ສາມາດສ້າງວຽກເຮັດງານທຳ ແລະ ສ້າງລາຍຮັບໃຫ້ແກ່ຄອບຄົວ, ສັງຄົມ, ປະກອບສ່ວນເຂົ້າໃນການພັດທະນາເສດຖະກິດສັງຄົມຂອງ ສປປ ລາວ. ໃນໄລຍະຜ່ານມາ, ການປະຕິບັດກົດໝາຍວ່າດ້ວຍປ້າຍຍັງມີບັນຫາຄົງຄ້າງທີ່ມີການລະເມີດຕໍ່ກົດໝາຍວ່າດ້ວຍປ້າຍ ເປັນຕົ້ນ ການຂຽນຕົວໜັງສືຕ່າງປະເທດຢູ່ດ້ານເທິງຕົວໜັງສືລາວ, ຂຽນຕົວໜັງສືຕ່າງປະເທດຢູ່ລຸ່ມແຕ່ໃຫຍ່ກວ່າພາສາລາວ, ຄວາມຮຸ່ງແຈ້ງຂອງພາສາລາວ, ພາສາຕ່າງປະເທດໃນປ້າຍເອເລັກໂຕຣນິກຍາມກາງຄືນບໍ່ເທົ່າກັນ, ຕົວໜັງສືລາວໃນປ້າຍບໍ່ຖືກຫຼັກໄວຍາກອນ, ບໍ່ອະນຸຍາດເນື້ອໃນປ້າຍໂຄສະນາ ແລະ ບໍ່ຂໍດຳເນີນທຸລະກິດການບໍລິການອອກແບບຕິດຕັ້ງຝ່າຍໂຄສະນາ, ຍັງມີບໍລິສັດ, ຮ້ານຜະລິດຕິດຕັ້ງປ້າຍບໍ່ຂໍອະນຸຍາດການດຳເນີນທຸລະກິດ, ເຮືອນຢູ່ອາໄສກໍສາມາດຊື້ເຄື່ອງຈັກພິມມາຕິດຕັ້ງ, ບໍລິການພິມປ້າຍແບບຊະຊາຍ, ຫຼົບຫຼີກພັນທະ ແລະ ບໍ່ຂໍອະນຸຍາດເນື້ອໃນຮູບແບບປ້າຍ, ຈຶ່ງເຮັດໃຫ້ເກີດມີປ້າຍຈຳນວນໜຶ່ງທີ່ບໍ່ຖືກຕ້ອງ, ທັງເຮັດໃຫ້ເສຍລາຍຮັບເຂົ້າງົບປະມານ ແລະ ບັນຫາອື່ນໆ. ໂຄງປະກອບຂອງຮ່າງກົດໝາຍວ່າດ້ວຍປ້າຍສະບັບປັບປຸງມີທັງໝົດ 11 ພາກ, 6 ໝວດ, 56 ມາດຕາ. ຜ່ານການຈັດຕັ້ງປະຕິບັດວຽກງານປ້າຍ ນັບແຕ່ປະກາດໃຊ້ກົດໝາຍວ່າດ້ວຍປ້າຍປີ 2018 ເປັນຕົ້ນມາ, ເຫັນວ່າຍັງພົບຄວາມຫຍຸ້ງຍາກ ແລະ ມີຫຼາຍບັນຫາ, ຈຶ່ງເປັນເຫດຜົນ ແລະ ຄວາມຈຳເປັນໃນການປັບປຸງກົດໝາຍວ່າດ້ວຍປ້າຍ ດັ່ງນີ້. ໜຶ່ງ, ເພື່ອເຮັດໃຫ້ວຽກງານປ້າຍໄດ້ຮັບການຈັດຕັ້ງປະຕິບັດຢ່າງຖືກຕ້ອງ, ມີຄວາມເປັນເອກະພາບ, ສາມາດຮັກສາໄດ້ລັກສະນະຊາດກ້າວໜ້າ ແລະ ມະຫາຊົນ, ສາມາດເຊື່ອມໂຍງກັບພາກພື້ນ ແລະ ສາກົນ. ສອງ, ປັບປຸງສາຍພົວພັນການດຳເນີນທຸລະກິດກ່ຽວກັບປ້າຍໃຫ້ສອດຄ່ອງ. ສາມ, ແກ້ໄຂການແບ່ງຂັ້ນຄຸ້ມຄອງ ແລະ ເກັບລາຍຮັບວິຊາການເຂົ້າງົບປະມານໃຫ້ບັນລຸຕາມຄາດໝາຍ. ສີ່, ແກ້ໄຂການຜະລິດ ແລະ ການຫ້າມນຳເຂົ້າປ້າຍຈາກຕ່າງປະເທດ ທີ່ຂຽນຕົວໜັງສືບໍ່ຖືກຕ້ອງ, ບໍ່ຖືກຕາມຫຼັກໄວຍາກອນລາວ, ສີສັນຂອງປ້າຍບໍ່ສອດຄ່ອງກັບເອກະລັກວັດທະນະທຳຂອງ ສປປ ລາວ. ຫ້າ, ກຳນົດຮູບແບບປ້າຍໃຫ້ຄົບຖ້ວນ, ເຮັດໃຫ້ການຄຸ້ມຄອງງ່າຍຂຶ້ນ. ແລະ ກໍຫົກ, ກຳນົດການຂໍອະນຸຍາດນຳໃຊ້ປ້າຍ, ການດຳເນີນທຸລະກິດປ້າຍ, ການກຳນົດໄລຍະເວລານຳໃຊ້ປ້າຍໃຫ້ຄົບຖ້ວນ ແລະ ບັນຫາອື່ນໆ. ເພື່ອປັບປຸງກົດໝາຍວ່າດ້ວຍປ້າຍ, ປະທານກອງປະຊຸມໄດ້ມີຄຳເຫັນໃຫ້ທິດຊີ້ນຳ, ຄຳເຈາະຈີ້ມ ແລະ ມີຈຸດສຸມແກ່ບັນດາທ່ານສະມາຊິກສະພາແຫ່ງຊາດ. ຈາກນັ້ນ, ບັນດາທ່ານສະມາຊິກສະພາແຫ່ງຊາດກໍໄດ້ປະກອບຄຳຄິດຄຳເຫັນເຂົ້າໃສ່ຮ່າງກົດໝາຍ, ເຊິ່ງສ່ວນຫຼາຍແມ່ນສະແດງຄວາມຊົມເຊີຍຕໍ່ຄະນະຮັບຜິດຊອບ, ກໍຄືອະນຸກຳມະການຮ່າງກົດໝາຍສະບັບປັບປຸງຂຶ້ນມາ, ເຫັນວ່າໄດ້ມີຫຼາຍອັນ ເຫັນວ່າມີຄວາມຮັດກຸມ, ສອດຄ່ອງກັບສະພາບໃນປັດຈຸບັນຂອງປະເທດເຮົາ, ແຕ່ກໍເຫັນວ່າຍັງມີບາງມາດຕາ, ໝວດ ຍັງມີຄຳສັບຊ້ຳກັນ, ຄວນຕັດອອກ, ເພີ່ມເຂົ້າໃສ່ຕື່ມ ແລະ ຈັດລຽງຄືນໃໝ່ ເພື່ອເຮັດໃຫ້ເນື້ອໃນຮ່າງກົດໝາຍສະບັບນີ້ມີຄວາມສົມບູນຖືກຕ້ອງ, ຖືກນຳໄປຈັດຕັ້ງປະຕິບັດໄດ້ມີປະສິດທິຜົນ ແລະ ເປັນເຄື່ອງມືໃນການຈັດຕັ້ງປະຕິບັດວຽກງານປ້າຍ, ໂດຍສະເພາະແມ່ນການຄຸ້ມຄອງປ້າຍໃນທົ່ວປະເທດ. ແລະ ຈັ່ງຊັ້ນ ຂ້າພະເຈົ້າຂໍມີຄຳເຫັນຕໍ່ມາດຕາທີ 17 ກ່ຽວກັບສີພື້ນ ແລະ ສີຕົວໜັງສືຂອງປ້າຍ. ຂໍ້ທີ 1.6 ປ້າຍສະຖານະການ ແລະ ໃຫ້ປະຕິບັດຕາມລະບຽບການທີ່ກ່ຽວຂ້ອງ. ແລະ ຂ້າພະເຈົ້າຄິດວ່າເນາະ ປ້າຍອັນນີ້ກະ ພວກເຮົາກະເຄີຍເຫັນຢູ່ດອກເນາະ ແລະ ກຳນົດໃສ່ວ່າເປັນພື້ນສີດຳ ຕົວໜັງສືສີຂາວບໍ ໂຕນີ້ຫັ້ນນະເນາະ ຫຼືວ່າເນາະ ໃຫ້ປະຕິບັດຕາມລະບຽບການທີ່ກ່ຽວຂ້ອງ. ເພາະວ່າມີບາງ ອັນນັ້ນເພິ່ນກະບໍ່ປະຕິບັດຕາມໂຕນີ້ຫັ້ນນະ, ແຕ່ວ່າອັນພື້ນຖານເຮົາກຳນົດໃສ່ຈະໄດ້ບໍ່ອັນນີ້. ບາດນີ້ອັນທີສອງນະແມ່ນຢູ່ໃນຂໍ້ທີ 2.2 ເນາະ, ປ້າຍກອງປະຊຸມໃຫ້ເປັນພື້ນສີຟ້າ ຕົວໜັງສືສີຂາວ ແລະ ສຳລັບປ້າຍທີ່ນຳໃຊ້ໃນກອງປະຊຸມກ່ຽວກັບວຽກງານຂອງພັກ, ປ້ອງກັນຊາດ, ປ້ອງກັນຄວາມສະຫງົບ ໃຫ້ເປັນພື້ນສີແດງ ຕົວໜັງສືສີຂາວ. ແຕ່ວ່າໃນທາງປະຕິບັດເນາະ ຖ້າຫາກວ່າກົດໝາຍສະບັບນີ້ອອກໄປແລ້ວເນາະ ແລ້ວທາງເບື້ອງສະພາແຫ່ງຊາດນີ້ຊິໄດ້ເບິ່ງບໍ່? ແລ້ວຈັ່ງຊັ້ນເຜື່ອວ່າພວກເຮົາເຄີຍປະຕິບັດຜ່ານມາ ແລ້ວຊິວ່າກັນແນວໃດ? ຕົວຢ່າງຄືນີ້ແຫຼະເນາະ ພວກເຮົາກໍເຫັນຢູ່. ເຈົ້າກໍຂໍສະແດງຄວາມຊົມເຊີຍຕໍ່ຄະນະຮັບຜິດຊອບປັບປຸງຮ່າງກົດໝາຍ ທີ່ໄດ້ມີຄວາມພະຍາຍາມປັບປຸງ ເຫັນວ່າມີເນື້ອໃນລະອຽດ ແລະ ຄົບຖ້ວນພໍສົມຄວນ ແລະ ຂ້າພະເຈົ້າກໍຂໍສະແດງຄວາມເຄົາລົບຕໍ່ຄຳຄິດຄຳເຫັນຂອງທ່ານສະມາຊິກສະພາແຫ່ງຊາດທີ່ໄດ້ມີຄຳເຫັນໄປກ່ອນແລ້ວນັ້ນ. ແຕ່ເຖິງຢ່າງໃດກໍຕາມ, ອີງໃສ່ການເຈາະຈີ້ມຂອງປະທານ ແລະ ເພື່ອເປັນການປະກອບສ່ວນ, ຂ້າພະເຈົ້າຂໍມີບາງຄຳເຫັນຄືແນວນີ້. ຈຸດທີໜຶ່ງນີ້ມັນມາດຕາ 19 ເຊິ່ງວ່າໄດ້ກຳນົດວ່າການອະນຸຍາດນຳໃຊ້ປ້າຍນີ້ເນາະ, ຂ້າພະເຈົ້າຢາກແລກປ່ຽນຢູ່ໃນວັກທີ 1 ນີ້ ຕໍ່ກັບຜູ້ຈຸດປະສົງນຳໃຊ້ປ້າຍນີ້ ຕໍ່ກັບການຍື່ນຄຳຮ້ອງ ແບບຟອມຂໍອະນຸຍາດ ແລະ ຕໍ່ເນື້ອໃນ ຕໍ່ຂະແໜງການວັດທະນະທຳ ແລະ ທ່ອງທ່ຽວນີ້ ແລະ ຂ້າພະເຈົ້າຢາກຂຽນຕື່ມໃສ່ວ່າ ໃນທ້າຍວັກທີ 1 ນີ້ວ່າ ຕາມທີ່ໄດ້ກຳນົດໄວ້ໃນມາດຕາ 40 ຂອງກົດໝາຍສະບັບນີ້. ທັງນີ້ກໍເພື່ອສ້າງຄວາມສະດວກໃຫ້ແກ່ຜູ້ທີ່ມີຈຸດປະສົງນຳໃຊ້ປ້າຍນີ້. ເມື່ອຮ່າງກົດໝາຍວ່າດ້ວຍປ້າຍສະບັບປັບປຸງໄດ້ຜ່ານການຮັບຮອງຈາກສະພາແຫ່ງຊາດ ແລະ ປະກາດໃຊ້ແລ້ວ, ຄາດວ່າຈະເຮັດໃຫ້ເນື້ອໃນກົດໝາຍມີຄວາມອຸດົມສົມບູນ, ລະອຽດຈະແຈ້ງຂຶ້ນ, ເຂົ້າໃຈງ່າຍໃນທາງປະຕິບັດ ແລະ ຕອບສະໜອງທັນກັບສະພາບການຂະຫຍາຍຕົວຂອງເສດຖະກິດສັງຄົມໃນປັດຈຸບັນ ແລະ ອະນາຄົດ, ເຮັດໃຫ້ການຄຸ້ມຄອງ, ຕິດຕາມ, ກວດກາ ແລະ ການແບ່ງຄວາມຮັບຜິດຊອບກ່ຽວກັບວຽກງານປ້າຍລະຫວ່າງສູນກາງ, ທ້ອງຖິ່ນ ແລະ ຂະແໜງການທີ່ກ່ຽວຂ້ອງເປັນລະບົບ, ມີຄວາມເປັນເອກະພາບໃນຂອບເຂດທົ່ວປະເທດ, ເປັນເຄື່ອງມື ແລະ ເປັນບ່ອນອີງໃນການເຄື່ອນໄຫວວຽກງານການປ້າຍໃນທົ່ວປະເທດໃຫ້ມີປະສິດທິພາບ, ປະສິດທິຜົນສູງ, ນຳໃຊ້ເຂົ້າໃນການຈັດຕັ້ງ ແລະ ການເຄື່ອນໄຫວ, ການຄຸ້ມຄອງ, ຕິດຕາມ, ກວດກາວຽກງານປ້າຍ ເພື່ອປົກປ້ອງ, ສົ່ງເສີມ ແລະ ພັດທະນາວຽກງານປ້າຍໃຫ້ດີຂຶ້ນກວ່າເກົ່າ, ສ້າງລາຍຮັບເຂົ້າງົບປະມານລັດເພີ່ມຂຶ້ນ ແລະ ການນຳໃຊ້ເຂົ້າໃນວຽກງານຄຸ້ມຄອງປ້າຍຢ່າງມີປະສິດທິພາບ, ປະສິດທິຜົນ, ໂປ່ງໃສ ແລະ ກວດສອບໄດ້.